ໂອ້ ໄອແຮງແທ້ບາດນີ້. ໃຊ້ນ້ຳກິນບໍ່ມີບໍ່? ອັນນີ້ບໍ່ນ້ຳນະ? ໂດຍ. ໂອ້ຍເນາະ ເອົາພີ່ນ້ອງເອີຍ ນ້ຳກະຕຸກ. ພັບເສື້ອຜ້າແມ່. ພັບເສື້ອຜ້າເຈົ້າເອງບໍ່? ຂອງແມ່ກັບຂອງນ້ອງ. ອໍ ຂອງແມ່ກັບຂອງນ້ອງ. ໂດຍ. ແລ້ວກະອ້າຍເພິ່ນສອນໃຫ້ຂອບຄຸນຂອບໃຈແດ່. ແມ່ນ ໂຕນີ້ແຫຼະ ອ້າຍກໍຢາກບອກຢູ່ຫຼັງໄມນຳ ແລ້ວກໍທາງໜ້າກ້ອງນຳເນາະ. ນີ້ຕ້ອງບໍ່ດີ. ສຽງດັງຟັງຊັດ. ໂອ້ ຄັກ. ຕ້ອງເວົ້ານີ້ນະ ປານໝາກກະໂຫຼໂປຂາວໃນບ້ານ. ລາຍການເລີຍນະ ລາຍການ ປົກໆ ບາດໜຶ່ງນີ້ຮູ້ເລີຍ. ເອີ ຮັລໂຫຼ ແມ່ນແຫຼະ ສະບາຍ. ໂອ້ຍ ເອົາ ພີ່ນ້ອງເນາະ ຕັດພາບມາມື້ນີ້ ຮູ້ສຶກວ່າຟ້າຝົນປ່ອຍປາຍລົງບາດນີ້ເນາະ. ມາແລ້ວບໍ່ສຽງ ຄືສຽງດັງກຣອກກອກແກກບາດນີ້. ຢ້ານໜັກຢູ່ມື້ນີ້ ຕາມທີ່ເພິ່ນນັ້ນແຈ້ງຢູ່ໃນນີ້ກໍ ຕົກບໍ່? ແຕ່ວ່າຕົກໄດ໋. ຕາຍ ນີ້ ຮຽບຮ້ອຍໄປຈັກອັນນີ້ເນາະ. ໃຊ່ນະ ຈ້ອງຍ່າງນີ້ແມ່ນໂລດ. ໂອ້ ແມ່ນໂລດເນາະ. ໂອ້ ຊິເຂົ້າໄດ້ນີ້. ໂອ້ຍ ເອົາ ຈັ່ງໃດກໍຂໍໃຫ້ແລ້ວວຽກນີ້ກ່ອນຊະພີ່ນ້ອງເນາະ ຈັ່ງຕົກລົງ. ຕົກລົງກໍດີຄືກັນເນາະ. ເຮັດຫອນໜໍ່ມົງໜໍ່ໄມ້ປົງອອກແລ້ວ ພີ່ນ້ອງເພິ່ນຊິໄດ້ຫາແນວຢູ່ແນວຂາຍ. ແມ່ນ. ພໍໄດ້ຢູ່ໄດ້ກິນໃນຄອບຄົວ. ກໍຍັງບໍ່ຢາກໃຫ້ຕົກປານໃດແລ້ວ ຂ້ອຍກໍໄດ້. ເອົ້າ ແລ້ວວຽກໂຕນີ້ກໍ ເປັນແນວໃດ? ໃຫ້ຂ້ອຍຮອດເຮືອນກ່ອນຊະ. ໂອ້ ໂຕນີ້ບໍ່? ເອີ ໂອ້ ແມ່ນຫັ້ນແຫຼະເນາະ. ໂອ້ ເມືອປຽກເດ້ບໍ່ຊຽງ ເນາະ. ບໍ່ໄດ້ເດ້ ຮອດເຮືອນກ່ອນຈຶ່ງຕົກ. ໂອ້ຍ ບໍ່ໄດ້ເດ້ນີ້. ເອີ ເອົາເນາະ ແລະ ໄດ້ນີ້. ຊິເອົາແທ້ເດ້ນີ້ເນາະ. ອໍ ມາອີກເດ້. ໂອ້ຍ ຟັງເບິ່ງ ຟັງເບິ່ງ. ລົງມາກໍຄັກນີ້ກໍໂຍກ. ເອີ ເນາະ ເປັນເດ້ ບໍ່ວ່າດອກ ນ້ອງປັອບເວົ້າໄທບໍ່? ໂອ້ຍ ເອີ ເອົາ ຄວາມສາມາດນີ້ຫຼາຍເນາະ. ໂດຍ. ຫຼາຍສິ່ງຫຼາຍຢ່າງນ້ອງເພິ່ນນີ້ພີ່ນ້ອງເອີຍ ເພາະວ່າອັນ ຂະໜາດບໍ່ໄດ້ຮ່ຳບໍ່ໄດ້ຮຽນນີ້ກໍຍັງເປັນຄົນຄ່ອງແຄ້ວ ຄືຄົນຮ່ຳຄົນຮຽນນີ້ ຖືວ່າເກັ່ງເນາະພີ່ນ້ອງເນາະ. ໂອ້ຍ ຢາກມືດນີ້ເລີຍພີ່ນ້ອງເດີ ມື້ນີ້ເກັບພາບບັນຍາກາດແບບຄ່ຳມືດຕື່ນຕາແບບໂຄມນີ້ເລີຍພີ່ນ້ອງເອີຍເນາະ. ເອີ ເນາະ ເອົາ ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຄືເກົ່າຄືເດີມເດີພີ່ນ້ອງເດີເນາະ. ຢູ່ເຂດຂອງທາງນ້ອງປັອບເນາະພີ່ນ້ອງເນາະ. ປັອບປີ້ບໍ່ ຫຼືວ່າປັອບອີ່ຫຍັງສັກຢ່າງນີ້ແຫຼະພີ່ນ້ອງເອີຍ. ເອີ ປັບ ປັບເນາະ ບາງເທື່ອເຮົາເວົ້າກໍປັບເລີຍພີ່ນ້ອງເອີຍ. ມັນຢາກອອກ ເອີ ໃກ້ກັນນະນະ. ເອົາ ແລະກະທາງນ້ອງເພິ່ນກະນັ້ນແຫຼະພີ່ນ້ອງເອີຍ ເຮົາກະວົນວຽນເຂົ້າມາອັບເດດເປັນທີລະຍະເນາະ ເພາະວ່າທາງພີ່ນ້ອງ FC ເຮົາກະຍັງໃຫ້ຄວາມສົນໃຈຫຼາຍເນາະ ກໍຍັງຕິດຕາມຮັບຊົມ ແລ້ວກໍເປັນກຳລັງໃຈທາງນ້ອງເພິ່ນຢູ່ເນາະພີ່ນ້ອງເນາະ. ມື້ນີ້ກໍຊ່ວງຄ່ອຍຄ່ຳແລງໆ ກໍບຸກມາອັບເດດຖາມໄຖ່ເບິ່ງການກິນການຢູ່ຂອງທາງຊີວິດທາງນ້ອງເພິ່ນນຳກັນອີກພີ່ນ້ອງເນາະ. ເອີ ເອົາ ແລ້ວພີ່ນ້ອງເນາະ ກະສຳລັບທາງທີມງານເຮົາກະຊື້ຂອງຝາກຂອງຕ້ອນເນາະ ວົນວຽນມາຝາກທາງນ້ອງເພິ່ນ ແລ້ວກະທາງຄອບຄົວພີ່ນ້ອງ. ມື້ວານນີ້ບໍ່ຊຽງກໍຊື້ໄຂ່ມາໃຫ້ແຜງໜຶ່ງ ແລ້ວກະມອບເງິນນຳເນາະພີ່ນ້ອງເນາະ ໃຫ້ນ້ອງເພິ່ນໄວ້ໃຊ້ສ່ວນໂຕ ຊື້ພິກ ປາແດກ ແປ້ງນົວເນາະ. ແລ້ວກະເຂົ້ານີ້ກະຄືວ່າມີຢູ່ສອບໜຶ່ງເນາະ ທາງບໍ່ຕຽງທອງມອບໃຫ້ພີ່ນ້ອງເນາະ. ເອົາ ກະລຸ້ນຊົມນຳກັນເນາະ ທາງວ່ານ້ອງປັອບເຮົານີ້ຊິມີຂ່າວດີເຂົ້າມາໄວໆ ກ່ຽວກັບອີ່ຫຍັງພີ່ນ້ອງເນາະ ກະຝາກພີ່ຝາກນ້ອງຕິດຕາມເບິ່ງນຳກັນເນາະ. ທາງບໍ່ຊຽງກໍມີໜ້າທີ່ມາຖ່າຍທຳ ແລ້ວກໍມາຕິດຕາມໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະພີ່ນ້ອງເນາະ. ເອົາ ແລ້ວພີ່ນ້ອງ ດຽວໄປຮັບໄປຊົມເບິ່ງນຳກັນເນາະ ບັນຍາກາດແບບຄຶ້ມມືດ ຟ້າຝົນກໍຕົກອີກບັດນີ້ພີ່ນ້ອງເນາະ. ເຫັນກໍໄດ້ ປ້າຊະ ປ້າຊະ. ເອົາ ຊຸມແຊວກັນຫຍັງເນາະນະ. ລາວຄົວເປັດລາວ ຄົວເປັດ ເປັດ ເປັດຖືກພາກ. ໂອ້ ເປັດຕີໄກ່ຊັບ ອັນບໍ່ປະທານບໍ່? ເອີ ຕາຍ ຕ້ອງຄົນສີແດງຄົນເຮັດ. ເອົາອີກແລ້ວ ນີ້ແຫຼະ ຊິໄດ້ມີຂ່າວດີມາເພີ່ມ. ເອີ ໄອ້ນ້ອງປັອບ ຕາເວົ້າແນວໃດກໍຕາ ແມດ ຮູດັງເດ້? ມຸກ. ປາກ. ໂປະ. ລີ້ນເດ້? ເລຍ. ເອີ ໂຕນີ້ຊິເຂົ້າໃຈງ່າຍຢູ່ໂຕນີ້. ຂ້ອຍຖາມວ່າຈົນຊື້ກີ້ວ່າຂ້ອຍຈະງົງວ່າ ຊິເຂົ້າໃຈງ່າຍຢູ່ໂຕນີ້ນີ້ ລີ້ນນີ້ ບໍ່ເລຍ. ເອົາຢູ່ນີ້ກໍຈຳບໍ່ໄດ້. ຂ້ອຍຖາມຕາມເພິ່ນເວົ້າພາສາລາວເທິງເດ້. ເອີ ຕາເອີ້ນແນວໃດ? ມຸກບໍ່ເນາະ? ຫຍັງກໍ ເວົ້າແນວໃດ? ຕາເວົ້າແນວໃດ? ແມັກ ແມັກ ເມືອດ ເອີ ຫູດັງເດ້? ໝູ ໝູ ເອີ ປາກ ໂປະ ໂປະ ເອີ ລີ້ນເດ້? ເລຍ ເລຍ. ເອີ ເນາະ ເລຍ ກໍຈະແມ່ນບໍ່? ລອງຖາມເນາະແມ່ນບໍ່? ຈຳໄດ້ໂຕນີ້ແຫຼະ ຢືນເອົາ ເອົາແມ່ ສະເລີ່ມໃໝ່ບໍ່ດີ ເອົາ ບໍ່ຈື່ແລ້ວ ຫັ້ນ ຈື່ແຕ່ເລຍ. ຈຳໄດ້ຢູ່ເນາະ ຈຳໄດ້ຢູ່ນີ້ນີ້ ຈຳໄດ້ງ່າຍໆ ມັນ ເລຍ ເອົ້າເນາະ ມັນ ເລຍນີ້ແມ່ນລີ້ນເນາະ ມັນເປັນພາສາລາວເຮົາເດ້ ເລຍນີ້. ເຄີຍເຫັນເຂົາເຈົ້າຫຼິ້ນຕະຫຼົກກັນເດ້ເນາະ ເຂົາເຈົ້າຊິມັກເວົ້າວ່າລີ້ນເລຍນະ ເຄີຍໄດ້ຍິນຢູ່ ແຕ່ຄືບໍ່ຄິດວ່າເພິ່ນຊິເວົ້າຢູ່ພີ້ອີ່ຫຼີຫັ້ນນະ. ມີອີ່ຫຼີ. ເອີ ຂ້ອຍຖາມນ້ອງໄປນີ້ ຂ້ອຍກໍບໍ່ ແບບດຽວກັນຕິ. ແມ່ນ ບໍ່ຮູ້ວ່າໄປຫຼົງຖາມຈັ່ງໃດ ຖາມໄປຖາມມາ ຖາມໄປເບິດແລ້ວຂ້ອຍກໍໄດ້ ມາຮອດລີ້ນລະເລຍແລ້ວ. ຈັກກັນໄປ ເອີ ຢຸດເລີຍບາດນີ້ ຢຸດເລີຍ ຕີງຮອດບໍ່ໄດ້ ໄດ້ເລີຍເນາະ ຖາມແລ້ວເຈົ້າກໍບອກດິ ເອີ ຮູ້ອີກແລ້ວຂ້ອຍກໍໄດ້ ຄຸຍຫຼິ້ນໄປ ຄຸຍກັບນ້ອງເພິ່ນນັ້ນແຫຼະວ່າ ພາສານີ້ແບບນີ້ເພິ່ນເອີ້ນແນວໃດແນວໃດຫັ້ນນະ. ຖາມໄປຖາມມາໄປຄິດໄດ້ລີ້ນ ກໍເລີຍຖາມລີ້ນບາດນີ້ ເລຍລາວວ່າ. ເອີ ບໍ່ໄດ້ຖືຫົວແລ້ວນີ້ເຮົາກໍໄດ້ ເອີ ຫົວອາກໆຢູ່ ຂ້ອຍກໍໄດ້ຍິນບໍ່ ເນາະ. ໄອ້ຫັ້ນເພິ່ນກຳລັງລອງພັດລົມໃໝ່ຢູ່. ຮະ ໄດ້ພັດລົມໃໝ່ບໍ່? ຂ້ອຍຊື້ພັດລົມໃໝ່. ອໍ ໂອ້ ເອົາແລ້ວຊະນີ້ເນາະ ຊ່ວຍ ອ້າຍ ໂອ້ ມີແຟນເນາະ ມີແຟນແລ້ວ ມີແຟນໃໝ່ແລ້ວ ມີແຟນໃໝ່ແລ້ວ. ໂອ້ຍ ຈຳຊິນອນກອດນີ້ ຕາຍຄັກບາດນີ້ເນາະ. ກໍເລີຍວ່າໃຫ້ມີຄວາມສຸກກັບການໃຊ້ພັດລົມເດີ. ເຢັນຈ້ອຍລະ ຍັງເຫັນ ບໍ່ໄດ້ມີຫຍັງ ມີຊື່ເນາະ ບໍ່ແມ່ນກ່ອງປິດສະໜາດອກ ບໍ່ໄດ້ມີຫຍັງດອກ. ບໍ່ ປິດສະໜາຄືມາຄ່ຳແທ້ເນາະ. ບໍ່ ເຮົາມັນມັກມາຊຸມື້ເດ້. ເປີດໂທ ບໍ່ ຢາກມີຢູ່ກ່ອງປິດສະໜາມາໃຫ້ນ້ອງເພິ່ນກະ ແຕ່ຫາກຫັ້ນແຫຼະ ລຸ້ນຊົມຢູ່ ເປັນຈັ່ງໃດ ຢາກໃຫ້ມີຢູ່ເນາະ ຢາກມີຢູ່ຕິ ຢາກໃຫ້ນ້ອງເພິ່ນໄດ້ຮັບໂອກາດດີໆ ຈາກທາງຜູ້ຮັບຜູ້ຊົມ ທາງຜູ້ໃຫຍ່ຢູ່ ພີ່ນ້ອງເອີຍເນາະ. ແຕ່ວ່າກະທາງນ້ອງເພິ່ນກະຍັງບໍ່ທັນໄດ້ຮັບໂອກາດເນາະ. ໂດນນະ ມີ ກະເລີຍມື້ນີ້ບໍ່ມີຫຍັງ ມີແຕ່ໝີ່ຊິມາໃຫ້ນ້ອງເພິ່ນ. ອັນນີ້ກະພີ່ນ້ອງ ເອົາໄວ້ຕົ້ມ ເອົາໄວ້ຕົ້ມ ກິນງ່າຍ ຕົ້ມໃສ່ກັບໄຂ່. ເມື່ອວານນີ້ຊື້ໄຂ່ມາໃຫ້ລາວແຜງໜຶ່ງ ເອົາຕົ້ມໃຫ້ນ້ອງລາວກິນເອົາເວັນໜຶ່ງ. ກໍເລີຍນີ້ແຫຼະ ບໍ່ໄດ້ມີ ບໍ່ແມ່ນກ່ອງປິດສະໜາຫຍັງດອກ ກ່ອງໝີ່ຊື່ໆນີ້ແຫຼະ. ແຕ່ວ່າກຸ່ມປະກອບຢູ່ຈັກ ເນາະ ເຮັດບໍ່ເປັນຊ້ຳບໍ່ຈັກບໍ່. ເບິ່ງດູບໍ່ເສຍ ໄປເບິ່ງດູ ໄປເບິ່ງ. ໂອ້ຍ ເອົາເດີ ສາເດີ ໄປເບິ່ງດູ. ໂດຍ ໂດຍ ໄປ ຂໍອະນຸຍາດເນາະ ຢູ່ດີມີແຮງ. ໂດຍ ເຈົ້າ ເຈົ້າ ເຈົ້າ. ປະກອບເບິ່ງໃຫ້ລາວແດ່ນະ. ເອົ້າ ຝົນເຊົາແລ້ວເດ້ນີ້. ເອີ ບໍ່ເປັນຫຍັງ. ມື້ນີ້ຄ່ຳມືດຢູ່ເຮືອນນ້ອງເພິ່ນມື້ນີ້ພີ່ນ້ອງ. ສ່ວນຫຼາຍເຮົາຢູ່ແຕ່ເຮືອນຄົວ ແຕ່ວ່າຂໍຢ່າງດຽວຢ່າຍ່າງເລີຍເດ້ ຄັນເລີຍມານີ້ມັນຕົກເດ້ນີ້ ຕ່ຳໂລດເດ້ນີ້ພີ່ນ້ອງເອີຍ. ເປັນຈັ່ງໃດເນາະມື້ນີ້? ສະບາຍດີ. ອໍໂທ້ ສີຫຍັງນ້ອງນີ້ນະ? ສີຫຍັງພັດລົມນີ້? ສີຂຽວ. ສີຂຽວບໍ່? ເອີ ເຢັນຄັກແທ້ນີ້ເນາະ. ເຮືອນເຈົ້າກໍບໍ່ໄດ້ມີພັດລົມບັດນີ້ເນາະ. ເອີ ໂດຍໆ ເອົາ ໄດ້ ຂໍໜີບໄມແດ່. ເອີ ອັນນີ້ທາງເບົາລີເນາະ. ໂດຍ ເປັນພັດລົມຂອງເບົາລີເປັນຄົນຊື້ມາໃຫ້. ໂອ້ຍ ເຢັນແທ້. ອັນນີ້ເບີ 1 ບໍ່ນີ້ນະ? ໂດຍ ຂະໜາດເບີ 1 ຍັງແຮງເນາະ. ໂດຍ ເຢັນພ້ອມ. ໂອ້ຍ ເອົາ ໂອ້ຍ ດີໃຈເດ້ນີ້ເນາະ. ໂດຍ ອັນນີ້ເຮັດຫຍັງນ້ອງນີ້? ພັບເສື້ອຜ້າແມ່. ພັບເສື້ອຜ້າເຈົ້າເອງບໍ່? ຂອງແມ່ກັບຂອງນ້ອງ. ອໍ ຂອງແມ່ກັບຂອງນ້ອງ. ໂດຍ ມັນແຮງຢູ່ແລ້ວ ພັດລົມພວກນີ້ນີ້ພີ່ນ້ອງ ພັດລົມວຽນແຮງ ແຕ່ວ່າກະຄວາມທົນທານກໍຈະບໍ່ປານໃດ ຄືວ່າຫັ້ນໄດ໋ ແຕ່ວ່າກະໂອເຄຢູ່. ແຕ່ວ່າທັນເວລາເດ້ນີ້ ຮ້ອນຊ້ຳເນາະ. ໂດຍ. ຮ້ອນເອົ້າ. ເປັນຈັ່ງໃດ ໄດ້ຫຍັງອັນເຮັດກິນເຂົ້າຕອນຄ່ຳຕອນແລງເນາະ? ກິນແກງໜໍ່ໄມ້ຕັ້ງແຕ່ຫວານ ຕັ້ງແຕ່ຕອນທ່ຽງ. ລອບທ່ຽງຫັ້ນບໍ່? ໂດຍ. ໂອ້ ຍັງບໍ່ເບິດຢູ່ເນາະ. ເບິດແລ້ວ ຍັງເຫຼືອໜ້ອຍດຽວ. ໂອ້ ພັບເສື້ອຜ້າໜ້າແພຂອງນ້ອງກັບແມ່ຊັ້ນບໍ່ ເຈົ້າເວົ້ານະ? ໂດຍ. ກໍເລີຍບໍ່ໄດ້ເຮັດແນວກິນມື້ນີ້ເນາະ. ໂດຍ. ນີ້ແຫຼະພີ່ນ້ອງ ໂອ້ ກິນຄັກອີ່ຫຼີນີ້ເນາະ ພັດລົມນີ້. ໂດຍ. ນີ້ຊິມືດໆແດ່ຈັກໜ້ອຍພີ່ນ້ອງເນາະ ຫຼອກໄຟມັນຫຼອກນ້ອຍໂພດອ້າຍເນາະ. ໂດຍ. ກໍຫຼອກໃຫຍ່ນີ້ຍັງຮຸ່ງຄັກຢູ່. ໂອ້ຍເນາະ ເອົ້າ ເປັນຈັ່ງໃດນ້ອງ ອັນອ້າຍຂໍຖາມແດ່ ອັນຖືທີມງານອ້າຍເຂົ້າມາແບບຊີ້ນີ້ ຄວາມຮູ້ສຶກຂອງເຈົ້ານີ້ເປັນແບບໃດນ້ອງ? ກະມ່ວນຢູ່ ແລະກະດີໃຈນຳ ມີບ່າວຫຼີເປັນຄົນຊື້ມາໃຫ້ພັດລົມ ແລະກະມີຂອງກິນນຳ ແບບເປັນບ່າວ ຂ້ອຍລືມຊື່ແລ້ວ ເປັນລຸງ ລືມຊື່. ແນວໃດກໍ ບໍ່ ດີໃຈຢູ່ບໍ່? ໂດຍ ດີໃຈ. ແລ້ວກະອ້າຍເພິ່ນສອນໃຫ້ຂອບຄຸນຂອບໃຈແດ່. ແມ່ນ ໂຕນີ້ແຫຼະ ອ້າຍກໍຢາກບອກຢູ່ຫຼັງໄມນຳ ແລ້ວກໍທາງໜ້າກ້ອງນຳເນາະ. ເພາະວ່າຄົນລາວເຮົານີ້ ຄືໜຶ່ງມານີ້ແມ່ນທັກທາຍກັນ ກໍຄືກ່ອນຊິທັກທາຍກັນນີ້ຕ້ອງຍົກມືກ່ອນ ແລ້ວກໍຈັ່ງສະບາຍດີຕາມລຳຫຼັງຫັ້ນນະ. ໂດຍ. ຍົກມືກ່ອນ ແລ້ວກໍຈັ່ງສະບາຍດີອ້າຍ. ໂດຍ. ສະບາຍດີນ້ອງ ສະບາຍດີພໍ່ລຸງແມ່ປ້າ. ໂດຍ. ທີ່ເພິ່ນເບິ່ງເພິ່ນຊົມ. ໂດຍ. ຄ້າຍໆວ່າອັນນີ້ນີ້ ມັນຂຶ້ນຢູ່ກັບເຮົາຢູ່ແລ້ວ ເຮົາບໍ່ຕ້ອງລໍໃຫ້ໃຜບອກຫັ້ນນະລະ. ເຮົາພົບເຈີແລ້ວເຮົາທັກທາຍກ່ອນເລີຍ. ໂດຍ. ມັນຈະເປັນຄ້າຍໆວ່າ ເຮົານີ້ເປັນຄົນທີ່ຮູ້ຈັກຄວາມຢູ່ແລ້ວນະ. ໂດຍ. ປະມານນີ້. ດີແລ້ວ ດີແລ້ວເນາະ. ໂດຍ. ຄຳເວົ້າຄຳຈາເຈົ້າກໍເປັນຄົນມາລະຍາດ ທ່າທາງກໍດີຢູ່ແລ້ວເນາະ. ໂດຍ. ກໍເປັນຄົນວ່ອງໄວ ສະຫຼາດ ວ່ອງຄ່ອງແຄ້ວ ກະໃນການທີ່ເຈົ້າຈະເປັນຄົນທີ່ແບບເຄົາລົບນັບຖື ຄຳເວົ້າຄຳຈານີ້ບໍ່ຍາກດອກ ຕາມທີ່ບໍ່ເຊັງເບິ່ງນີ້. ໂອ້ ດີໆເນາະ. ເອົາ ກະນັ້ນແຫຼະພີ່ນ້ອງເອີຍ ດີແລ້ວ ໜຶ່ງມາກະ ເຈົ້າເອງນະຕ້ອງເປັນຄົນເປີດໂອກາດໃຫ້ຕົວເອງນຳໃດ໋. ໂດຍ. ເປີດໂອກາດໃຫ້ກໍຄືໃຜໄປມາຫາສູ່ ຄືທີມງານອ້າຍເຂົ້າມາຊີ້ ກໍມາເພິ່ນຖາມເພິ່ນຄຸຍນຳນີ້ ເຈົ້າມີຫຍັງເຈົ້າເວົ້າແນະນຳມາເລີຍ. ໂດຍ. ຄືເພິ່ນຮ້ອງວ່າຄົນເປີດໂອກາດໃຫ້ກັນ ມັນຈະເປັນຜົນດີ. ຖ້າບາງຄົນ ໂດຍ. ບໍ່ເປີດໂອກາດໃຫ້ນີ້ ຖາມນີ້ 10 ຄຳຈັ່ງ ເຮີ ມີຫຍັງເກາະ? ໂດຍ. ມັນບໍ່ໄດ້ເດ້ ແບບຊັ້ນນະເນາະ. ໂດຍ. ເພາະສະນັ້ນນະ ຖາມປັບຕອບປັບ ຖາມປັບຕອບປັບ. ໂດຍ. ແລ້ວກະເປັນຄົນທີ່ເປັນຄົນເວົ້ານຳເນາະ. ໂດຍ. ນັ້ນແຫຼະພີ່ນ້ອງ ເຮົາເປັນຄົນເປີດໂອກາດໃຫ້ຕົວເອງ. ໂດຍ. ໃຫ້ທຸກສິ່ງທຸກຢ່າງຫັ້ນແຫຼະ ຄັນຊິເວົ້າກໍເນາະ. ໂດຍ. ມັນຈະເປັນຜົນດີສຳລັບເຮົາ ແລ້ວກໍທາງຄອບຄົວ ຫຼາຍຄູ່ຫຼາຍຄົນນຳ. ໂດຍ. ເນາະ ເອົາລະ ດີລະທີ່ສຸດ. ບໍ່ແມ່ນອັນນັ້ນບໍ່ ຄືໄອຕະຫຼອດແທ້? ຕອນແບບມັນ ຕອນເຮົາຢາກນອນນີ້ນອນບໍ່ໄດ້ ແລ້ວແບບມັນຊິໄອຕະຫຼອດ ຈົນເຮົາສະດຸ້ງ ເຮົາສະດຸ້ງຕື່ນ. ເລີ່ມໄອແຕ່ຈັກມື້ແລ້ວເນາະ? ປະມານໄດ້ 4-5 ມື້ແລ້ວ. 4-5 ມື້ນີ້ເນາະ. ໂດຍ. ໂອ້ ແຕ່ວ່າໄອຖີ່ຢູ່ບໍ່? ຫຶ? ໄອແບບຖີ່ໆ ແບບຕະຫຼອດຢູ່ບໍ່? ໂດຍ. ຖ້າແບບຕາເຮົາຈະຫຼັບໜ້ອຍໜຶ່ງ ມັນກໍຊິໄອ. ແບບມັນຊິໄອ ແບບເຮົາຫາຍໃຈໜ້ອຍໜຶ່ງກໍໄອ ຈັ່ງ. ໂອ້ຍ ມັນໄອຮູ້ແລ້ວກໍໄອເຮື້ອລັງເດ້ນີ້ເນາະ ປອດແຫ້ງ ກິນນ້ຳຫຼາຍໆ ເນາະ. ບາງເທື່ອກໍຄົນບັດຍັງສຽງຄ່ອຍຊ້ຳ ມາໄອບັດຍັງແຫບເດ້ບັດນີ້ເນາະ. ໂດຍ. ໂອ້ ໂອ້ຍເນາະ ເຢັນໆໆ ພີ່ນ້ອງ ພັດລົມນີ້. ແບບປານນີ້ເນາະ ແຕ່ວ່າກໍຍັງໄປນອນຢູ່ພຸ້ນຄືເກົ່າ ເຈົ້າກໍເນາະ. ໂດຍ. ໝ່ອງນອນກໍຕ່ຳຊ້ຳເນາະ ຊົງຊິມີງູມີຫຍັງແທ້ເນາະ ໝ່ອງຈະນອນ ບໍ່ໄດ້ພົບພໍ້ຈັກເທື່ອບໍ່? ພໍຢູ່. ຮະ? ແບບພໍຢູ່ ແບບມັນຊິຫຼອກຄາບນະ ຢູ່ໃນເຮືອນ ແຕ່ບ່ອນເຮົານອນຫັ້ນຍັງບໍ່ເຫັນເທື່ອ ແຕ່ບໍ່ຮູ້ວ່າຈັກມັນຢູ່ບ່ອນໃດ. ເພາະວ່າເຮືອນພື້ນຕ່ຳວ່າຊັ້ນນະ ອ້າຍເຫັນຫຍັງບໍ່ຢາກແນະນຳປານໃດ. ແຖມເຄື່ອງຂອງກໍບັກຫຼາຍໆ ບ່າວເອີຍ. ເປັນຫຍັງຈັ່ງວ່າຊັ້ນນີ້ ຂະໜາດເຮືອນສູງໆ ຊີ້ມັນຍັງສາມາດຂຶ້ນໄດ້ນະ. ໂດຍ ແລະເພິ່ນຍັງມັນສາມາດພື້ນຕ່ຳຈັ່ງຊີ້ນີ້. ໂດຍ. ມັນເຂົ້າໄປປັບນີ້ກໍຢູ່ກອງຊີ້ໄປໄດ້ນີ້. ໂດຍ. ກອງເສື້ອຜ້າໜ້າແພ ເພາະວ່ານັ້ນ ອັນຕະລາຍ ເພາະວ່າຍ່າເຮົາຢ້ານນອນ ແບບນອນຢູ່ທາງເທິງເຮືອນນັ້ນ ເວລາຝົນຕົກກໍມີສຽງຟ້າຮ້ອງ ແບບຍ່າເຮົາຢ້ານ ກໍເລີຍລົງໄປນອນຢູ່ລຸ່ມ. ບໍ່ ມັນເລື່ອງທຳມະຊາດດອກ ຟ້າຮ້ອງບໍ່ຕ້ອງຢ້ານດອກ ມັນບໍ່ໄດ້ເປັນຫຍັງດອກ. ແຕ່ວ່າເລື່ອງໃນຄວາມປອດໄພນະ ໝ່ອງທີ່ອ້າຍໄປເຫັນເຈົ້າມື້ເວັນ ມັນຕ່ຳໂພດຫັ້ນນະ. ໂດຍ. ຖ້າເປັນໄປໄດ້ນີ້ ວ່າຢາກໃຫ້ຮື້ເອົານອນເທິງໂລດແຫຼະ. ເພາະວ່າຍ່າເຮົາຢາກນອນເດ້ ແບບເຮົາກໍຢາກນອນນຳຍ່ານຳ ເພາະວ່ານ້າບ່າວກໍໃຫ້ນອນຢູ່ເທິງເຮືອນ. ຄັນວ່າມັນບໍ່ມີຫຍັງກໍດີເນາະ. ໂດຍ. ແຕ່ວ່າເຮົາເວົ້າເຖິງຊື່ໆຫັ້ນນະ. ໂດຍ. ເພາະວ່າ ແບບວ່າມັນເຢັນແດ່ໜ້ອຍໜຶ່ງ. ນອນຢູ່ນຳຍ່າເນາະ. ໂດຍ. ໃສສະທາງໄປໃສເບິດແມ່ເຈົ້າ? ໄປເບິ່ງໜັງບໍ? ເບິ່ງໜັງ. ໂດຍ. ໄປເບິ່ງລະຄອນ. ໂດຍ. ຢູ່ໃສນັ້ນເນາະ? ຢູ່ເຮືອນ ບໍ່ຮູ້ຄືກັນ ຢູ່ເຮືອນເຂົາເຈົ້າ. ຢູ່ເຮືອນບໍ່ຮູ້. ໂດຍ. ເນາະ. ອັນນີ້ກໍຜ້າຫົ່ມຜ້າແພເນາະ. ມື້ອື່ນນີ້ເຮັດວຽກຄືເກົ່າແຫຼະ ມື້ອື່ນນີ້ເນາະ. ໂດຍ. ໄປແຕ່ຈັກໂມງນ້ອງມື້ອື່ນ? ອາດຊິໄປຕັ້ງແຕ່ 7 ໂມງ. 7 ໂມງເຊົ້າ. ໂດຍ. ໄປກັບອ້າຍລາວທີ່ວ່າມື້ນັ້ນບໍ່? ໂດຍ. ຕອນແລງຫັ້ນກໍມີແຕ່ຊິເອົາລົດຫວຽດໄປ ລົດຫວຽດເມືອ. ຂີ່ມາແລ້ວໄປຈອດໄວ້ພຸ້ນເນາະ. ໂອ້ ໄອແຮງແທ້ບາດນີ້. ໃຊ້ນ້ຳກິນບໍ່ມີບໍ່? ອັນນີ້ບໍ່ນ້ຳນະ? ໂດຍ. ໂອ້ຍເນາະ ເອົາພີ່ນ້ອງເອີຍ ນ້ຳກະຕຸກ ໄອແຮງ ຕາແດງຂຶ້ນເດ້ເນາະ. ໂດຍ. ພີ່ນ້ອງກໍແນະນຳໃຫ້ຊື້ຕຸກນ້ຳຂວດນ້ຳມາຢູ່ພີ່ນ້ອງເອີຍ ກໍດຽວເປັນຮອບໜ້າຮອບໃນກ່ອນພີ່ນ້ອງເອີຍເນາະ ມາໃຫ້ທາງນ້ອງເພິ່ນ. ໄອແລ້ວນີ້. ໂດຍ. ບໍ່ແມ່ນຖືກພັດລົມບໍ່ດີພັດແຮງບໍ່ຈັກນີ້ບໍ່? ປິດກ່ອນແປັບໜຶ່ງ. ເຈົ້າວ່າໄອເຈັບຄໍເນາະ. ເຈົ້າລອງເປີດເບີ 3 ເບິ່ງຢູ່ຫາ ແຮງຢູ່ບໍ່? ໃສ? ໂອ້ໂທ້ ແຮງກະແຕກ ໄອຕະຫຼອດເລີຍບາດນີ້. ປິດກ່ອນ ປິດກ່ອນ. ພັດລົມເຫັນແລ້ວ ມັນແຮງໂພດພີ່ນ້ອງເອີຍ ປິດກ່ອນ ປິດກ່ອນ. ໂອ້ ເຈົ້າກິນຢາຢູ່ບໍ່? ກິນແລ້ວ ແຕ່ຍັງບໍ່ເຊົາ. ບາງເທື່ອນີ້ກໍໄອນີ້ ບາງເທື່ອມັນໄອເຮື້ອຮັງເນາະ ມັນໄອຕະຫຼອດ ແບບຄືເຮົາກິນເຂົ້າກິນນ້ຳ ມັນສະໝັກຫັ້ນນະ. ໂດຍ. ໄອນີ້ກໍຈົນເຈັບປວດເບິດແລ້ວທ້ອງ ບາງເທື່ອເນາະ. ເຈັບເບິດ. ເວລາເຈົ້າໄອນີ້ເຈົ້າເຈັບຢູ່ບໍ່? ສະປວດກະຕົນກະໂຕຢູ່ບໍ່? ແບບໃສ່ຢູ່ໃນທ້ອງ ແບບຄືແບບມັນຢາກອອກໝົດ. ແບບມັນເຈັບບໍ່? ໂດຍ. ໂອ້ ໄອ ແລ້ວກະຮູ້ສຶກວ່າມັນເຈັບຫົວແດ່ໜ້ອຍໜຶ່ງ. ເພິ່ນຮ້ອງໄອບໍ່ແຕກເນາະ. ໂດຍ. ຍັງໄອເຈັບຢູ່ ຖ້າໄອແຕກ ໄອຄວກຄວກ ແລ້ວມັນຊິເຊົາແລ້ວ. ອັນນີ້ໄອຍັງບໍ່ເຊົາ ແບບເຊັ່ນນີ້ ໄອແໜ້ນໆ ແບບເຊັ່ນນີ້. ໂດຍ. ປວດກະຕົນກະໂຕ ຕ້ອງ ໂອ້ ຕ້ອງກິນຢາເນາະ. ໂດຍ. ຢາມີຢູ່ລະບໍ່ເນາະ? ໂດຍ ມີຢູ່. ກິນເຂົ້າແລ້ວກໍກິນຢາເນາະ. ໂດຍ. ໂອ້ຍເນາະ ເອົາ ຊິໃຊ້ເວລານິດຈັກໜ້ອຍ. ໂດຍ. ເອົາ ຫັ້ນນະ ທາງອ້າຍກໍບໍ່ໄດ້ຊື້ຫຍັງມາພີ່ນ້ອງ ມີແຕ່ໝີ່ແຫຼະ ເອົາໄວ້ໃຫ້ທາງນ້ອງເຈົ້າຫັ້ນແຫຼະເດີນ້ອງເດີ. ໂດຍ. ໂດຍ ຢູ່ໃນກ່ອງຫັ້ນແຫຼະ. ໂດຍ ຂອບໃຈເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ຈັບຫຍັງກະຂໍໃຫ້ເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າມີ ສາທຸ. ເອົາເນາະພີ່ນ້ອງ ເອົາ ອັນໃດກະເປັນຄຳຂອບມົກຂອບໃຈເນາະ. ໂດຍ ໂອ້ ດີໆ ພີ່ນ້ອງເອີຍ. ແຕ່ເວົ້າຍັງບໍ່ຄ່ອຍເກັ່ງປານໃດ. ມັນກະເປັນຜົນດີ ເພາະວ່າເຮົາຄົນອື່ນ ເຮົາຮັບຂອງຄົນອື່ນກະຂອບມົກຂອບໃຈເພິ່ນ. ໂດຍ ຄົນລາວເຮົາເນາະ ຄັນຊິເວົ້າກະ ບ້ານພີ່ເມືອງນ້ອງ ເພິ່ນມາທ່ຽວ ຂອບມົກຂອບໃຈ ອວຍພອນອວຍໄຊໃຫ້ເພິ່ນເນາະ ໂດຍ ໃຫ້ເພິ່ນຢູ່ດີມີແຮງ ກະມັນກະເປັນຜົນດີສຳລັບເຮົາ. ໂດຍ ໂດຍ ຍັງບໍ່ທັນໄດ້ອາບນ້ຳເດ້ນີ້ບໍ່? ໂດຍ ຍັງ. ໂອ້ ຈົນມືດເນາະພີ່ນ້ອງເອີຍ. ໃຈແຫ້ງແລ້ວນີ້ເນາະ. ເອົາຊັ້ນເດີນ້ອງເດີ ອັນອ້າຍບໍ່ລົບກວນແລ້ວເນາະ ມື້ນີ້ກະມາຢ້ຽມຢາມພີ່ນ້ອງເອີຍ ມາອັບເດດຖາມຂ່າວເບິ່ງນຳກັນນີ້ແຫຼະ ສາວລ້ານແປ້ນລາວກະ. ໂດຍ ເອົາ ລາພີ່ລານ້ອງກ່ອນຊະເນາະ ເພາະວ່າທີມງານຍັງຈະເຂົ້າມາອີກພີ່ນ້ອງເອີຍເນາະ. ໂດຍ ຂອບໃຈທຸກໆຄົນເດີທີ່ເຂົ້າມາເບິ່ງໃນຄລິບນີ້. ໂດຍ ຂອບຄຸນ ໂດຍ ຂອບໃຈ ທີ່ເປັນກຳລັງໃຈ ແລ້ວກະຕິດຕາມຮັບຊົມເນາະ. ໂດຍ ຝາກຕິດຕາມໄປດົນໆເດີ. ເອົາ ໄດ້ພີ່ນ້ອງເອີຍ ຖ້າວ່າມີວັນເວລານີ້ ອ້າຍຊິໄປເບິ່ງໝ່ອງໂຮງງານນຳອີກເດີ ເພາະວ່າ ໂດຍ ບາງເທື່ອອ້າຍມີເຄສນະ ຈະໄປຊື້ເຄື່ອງ ແລ້ວກະບາງເທື່ອເຈົ້າຢູ່ຫັ້ນຊິໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງນຳກັນອີກເທື່ອໜຶ່ງເນາະ. ໂດຍ ເບິ່ງຫຼາຍມຸມມອງພີ່ນ້ອງເອີຍ. ເອົາ ສະບາຍດີເນາະ. ໂດຍ ສະບາຍດີ. ໂອ້ຍເນາະ ຄົນບັດຍັງສຽງເບົາຢູ່ຊ້ຳ ບັດຍັງອັນໄອ. ເອົາ ໂອເຄພີ່ນ້ອງເອີຍເນາະ. ໂອ້ຍ ກ່ອນ ເດ້ນີ້ເນາະ ຕົກໄຫຼນີ້ພໍແຮງແລ້ວນີ້. ເອົາ ໄປ ປະທານ. ເຈົ້າ ເຈົ້າ. ຮຽບຮ້ອຍ. ໂອເຄ. ນ້ອງເພິ່ນກະໄອຊ້ຳ. ເປັນຈັ່ງໃດ? ກໍວ່າໄອແບບ ຄືຄ້າຍໆວ່າໄອ ໄອແຫ້ງໆ ໄອແຫ້ງໆ ໄອບໍ່ແຕກຫັ້ນນະ. ໂອ້ ມັນເຈັບໄຕໃສ່ພຸງເບິດແລ້ວລາວວ່າ. ເນາະ ໄອຫຼາຍຢ້ານຈະເປັນໂລກປອດ. ໂລກປອດຫັ້ນແຫຼະ ສ່ວນຫຼາຍກໍ ອັນຕະລາຍເດ້. ທໍລະມານແທ້ໆ ໂອ້ ເພິ່ນວ່າໄອນີ້ ມັນເຈັບ. ຄັນວ່າໄອແຕກໄອຂີ້ເທີຊີ້ນີ້ຊິເຊົາງ່າຍຢູ່. ນ້ອງບໍ່ໄດ້ກິນນ້ຳຮ້ອນບໍ່ເນາະ? ບໍ່ ລາວກິນແຕ່ນ້ຳເຢັນ. ໂອ້ຍ ແມ່ນ. ແນະນຳໃຫ້ລາວ ພໍດີແລ້ວຈະຂຶ້ນໄປກໍແນະນຳບອກລາວນຳແດ່ເດີ. ໂດຍ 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 ບໍ່ເສຍ. ເປັນຈັ່ງໃດພັດລົມໃໝ່ນະ? ຫຼືວ່າເປັນນຳພັດລົມໃໝ່ບໍ່ເນາະ? ເປີດແຮງນີ້ໄອບໍ່ເນາະ? ບໍ່ດີເນາະ. ບາດນີ້ ໃຫ້ບໍ່ດີໄປຄືນເດ້ຊະ. ຮະ? ເອົາໄປຄືນເທົ່ານັ້ນແຫຼ້ວ. ບໍ່ ລາວໄອແຕ່ເຫິງແລ້ວ. ເນາະ ເວົ້າບາບແລ້ວເນາະ. ເວົ້າບາບລາວກໍບາບລາວເນາະ ລາວກຳລັງເວົ້າ ໂອ້ ເຢັນຄັກຊ້ຳລາວວ່າ. ເອົາ ດຽວຂ້ອຍຊິຂຶ້ນເບິ່ງອີກເທື່ອໜຶ່ງ. ໄປຊະເດີປະທານເດີ. ໂດຍ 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 ເອົາເນາະ. ດີເດີພີ່ນ້ອງເດີ. ເຮັດໄດ້ຊະ ໃຫ້ຂ້ອຍຖ້າບໍ່? ຮະ? ຖ້າອອກເມືອພ້ອມກັນບໍ່? ບໍ່ເປັນຫຍັງ ດຽວບ່າວລີຊິມາຢູ່. ເອົາ ແລ້ວຍັງຊິເຂົ້າມາອີກບໍ່? ເຈົ້າ ໄດ້ແລ້ວ ຂ້ອຍຢູ່ໃກ້ຢູ່. ເອົາ ໃຄຢູ່ດອກຊະເນາະ. ແມ່ນ ແມ່ນ. ເອົາ ຂ້ອຍອອກກ່ອນເດີຊະເດີ. ໂອເຄ ໂອເຄ. ໂດຍ ໂດຍ ເອົາເນາະ. ໂອ້ຍ ສະບາຍດີ ສະບາຍດີ. ໂອ້ ໄປເນາະພີ່ນ້ອງເອີຍ ດຽວຈັ່ງມັນແຈ້ງຮຸ່ງເຮືອງມື້ໜ້າຖັດໄປ ດຽວຈັ່ງມາຢ້ຽມຢາມຖາມຂ່າວທາງນ້ອງເພິ່ນໃໝ່ອີກເນາະພີ່ນ້ອງເນາະ. ກໍຍັງໜຶ່ງນີ້ຍັງບໍ່ທັນໄດ້ສຳພາດທາງອັນແມ່ກັບລູກຈັກເທື່ອພີ່ນ້ອງ ປະກົບປະຄອງກັນເນາະ. ອັນນີ້ຍັງແຍກກັນຢູ່ ແລ້ວກໍແມ່ລາວກໍຍັງບໍ່ທັນໄດ້ຖາມສຳພາດຈັກເທື່ອພີ່ນ້ອງ ຈັກເປັນແນວໃດເນາະ. ບໍ່ໄດ້ຄ່ອຍຢູ່ພີ່ນ້ອງ ໄປຫາຢູ່ຫາກິນ ເທື່ອກໍຢູ່ເຮືອນໝູ່ເນາະ. ເອົາ ດຽວຈັ່ງວ່າຈັ່ງຄຸຍນຳກັນ. ຄ່ຳມືດແລ້ວພີ່ນ້ອງ ເຂົ້າບ້ານເຂົ້າຊ່ອງ ເຂົ້າເຮືອນເຂົ້າຊານກ່ອນ ບັດນີ້ຫາກິນເຂົ້າກິນນ້ຳ ກິນປູກິນປາກ່ອນເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ຢູ່ດີມີແຮງ ລ່ຳລວຍ ລ່ຳລວຍເບິດສູ່ຄູ່ສູ່ຄົນເນາະ. ສະບາຍດີ. ໂອ້ຍ ມືດໆໆ ພີ່ນ້ອງເອີຍ.